ສະບາຍດີ ສະບາຍດີພີ່ນ້ອງໝົດສູ່ສູ່ຄົນເນາະ. ມາພົບກັບຊ່ອງຂອງບຸນຮຽງຄືເກົ່າ. ມື້ນີ້ພາທຸກຄົນມາເລາະເບິ່ງຢູ່ສະຫຼາມເນາະ ເພາະວ່າມື້ນີ້ຍາດພີ່ນ້ອງເພິ່ນໄປເຮັດວຽກຢູ່ ໄປເຮັດເຮືອນບ້ານ ແລ້ວເຂົາກັບມາເນາະ ແລ້ວຊິມາຂ້າໝູເຮັດກິນຊຸມແຊວກັນ. ຕອນນີ້ເຮົາກໍຢູ່ສະຫຼາມເນາະ ສະຫຼາມຂອງພວກເຮົາ. ດຽວຈັກໜ່ອຍພາທຸກຄົນໄປເບິ່ງເນາະ ເພາະວ່າຕອນນີ້ເຂົາເຈົ້າກຳລັງຂົ້ວໝູຢູ່ເນາະ ເພາະວ່າເຮົາຫາກໍລຸກບ້ານ ຫາກໍມາຮອດ ເລີຍຊິພາທຸກຄົນຍ່າງໄປເລາະເບິ່ງເນາະ. ຄືໂຕນີ້ເປັນສະຫຼາມບ່ອນລ້ຽງສັດເນາະ ເປັນບ່ອນລ້ຽງໝູ ລ້ຽງໄກ່ ງົວຄວາຍເນາະ ແຕ່ວ່າລະດູນີ້ຄືໜ້າແລ້ງເນາະ ໜ້າແລ້ງແລ້ວເຮົາຈະປ່ອຍມັນອອກໄປຫາກິນຕາມທຳມະຊາດ ບໍ່ໄດ້ຂັງໄວ້ເນາະ. ສ່ວນໜ້າຝົນເຮົາຈະຂັງມັນຢູ່ໃນຂົງເຂດນີ້ ແຕ່ວ່າຕອນນີ້ຈະມີເຫຼືອແຕ່ໄກ່ແຕ່ເປັດເນາະ ແລ້ວກະໝູ. ດຽວພາທຸກຄົນໄປເລາະເບິ່ງ. ນີ້ກະລົດດິມຄັນເກົ່າ ລົດປະຈຳໃຈຂອງເຂົາເພິ່ນເນາະ ແຕ່ວ່າບໍ່ໄດ້ໃຊ້ງານລະ ຈອດປະໄວ້. ນີ້ເຫັນກຳລັງຂົ້ວໝູຢູ່ ພາທຸກຄົນໄປເບິ່ງ. ດັງໄຟກອງໃຫຍ່ ອາກາດກໍໜາວໆເວີຍ ຜິງໄຟໄປພ້ອມ ຂົ້ວໝູປີ້ງກິນ. ດ້ວຍ ເອົາຫຍັງ ເອົາຫຍັງ? ອັນນີ້ກໍເຮຍຟີມເພິ່ນມາແຕ່ຕ່າງປະເທດພຸ້ນແຫຼະເນາະ. ເຊົາໄດ້ເຊົາ ແມ່ນຫຍັງ ແມ່ນຫຍັງ? ໄດ້ໄປຖ່າຍກິນແຕ່ເຂົ້າຫ້ອງນ້ຳ. ໝູກໍໂຕໃຫຍ່ເຕີບ ປະມານຈັກກິໂລ? 30 ໄດ້ບໍ່ໝູ? 30 ກິໂລນີ້ ໜ້າຈະເຖິງເນາະ 30 ກິໂລນະ. ໃຫຍ່ເຕີບ ເປັນໝູຕອນ ໝູເພິກໝູຕອນ. ອາກາດກໍໜາວໆເນາະ ຢູ່ເຂດນີ້ ເພາະວ່າມື້ຄືນນີ້ຝົນຕົກ ຄືນນີ້ຝົນຕົກແລ້ວ ເຮົາຢູ່ຂົງເຂດນີ້ມັນເປັນພູດອຍ ໝອກຄຸມໝົດເລີຍ. ຕອນນີ້ຂົ້ວໝູກໍແລ້ວແລ້ວ ເອົາເຄື່ອງໃນໄສ້ອ່ອນມາຕົ້ມ ອັນນີ້ຕົ້ມເຄື່ອງໃນໄສ້ອ່ອນ ເຮັດປີ້ງ ກຳລັງຂົ້ວກະເທາະມັນເນາະ ເອີ້ນວ່າໂຫນມັນຫັ້ນ ກຳລັງຂົ້ວຢູ່. ນີ້ ເຈົ້ານາຍເອົາຂຶ້ນໄປເທິງຫ້າງ ອາດຈະໄປຟັກໄປສັບຢູ່ທາງດ້ານໃນເນາະ ເຄື່ອງໃນມັນຍັງຢູ່ພີ້ກໍຍັງ. ອັນນີ້ເຮົາບໍ່ແມ່ນຊິຕົ້ມໝົດຫວາ ເຄື່ອງໃນມັນນີ້ ຕົ້ມໝົດເລີຍກາ. ຖາມເຂົາກ່ອນ ເພາະປົກກະຕິເຮົາຈະຕົ້ມໝົດແລ້ວ ເວລາເຮົາເອົາໄປເຮັດຊອຍເຮັດຫຍັງ ເຮົາຈະເອົາມາຊອຍ ນີ້ນະ ຕ້ອງຕົ້ມສຸກເຄື່ອງໃນມັນນະ. ຖ້າຕົ້ມ ຕົ້ມເທົ່ານີ້ເລີຍ ເອົາຕົວນີ້ອອກກ່ອນ. ອັນນີ້ກໍຮຽກວ່າຕົ້ມນຳກັນໝົດບໍ່ຕາພີ? ຫຍັງ? ເຄື່ອງໃນມັນນະ ຕົ້ມຕິ ກໍຮຽກວ່າຕົ້ມໝົດເລີຍ. ໄປຕຽມເບິ່ງອັນນີ້ ນີ້ເຄື່ອງໃນມັນເນາະ ຕົ້ມຮຽບຮ້ອຍແລ້ວ. ເຮັດຫຍັງນະ? ຍຳດິສເບກມັນ. ຢາກຖ່າຍມາທາງນີ້ຄົນ. ອັນນີ້ເຄື່ອງໃນມັນເນາະ ຈັກໜ່ອຍເຮົາມາເຮັດປີ້ງຕື່ມຮອບໜຶ່ງ ເຮົາວ່າຕົ້ມ. ອັນນີ້ກໍລູກສາວຕົວນ້ອຍເຮົາມານຳເນາະ ມາທ່ຽວຫຼິ້ນຢູ່ສະຫຼາມນຳ. ເພິ່ນວ່າໃຫ້ຖ່າຍ ອ້າຍຮູມກໍມາມື້ນີ້. ຕອນນີ້ກໍແມ່ນນຳເອົາຊີ້ນໝູຂຶ້ນມາປຸງແຕ່ງຄົວກິນຢູ່ເທິງຫ້າງເນາະ. ເຮົາມາເຮັດເມນູອົບ ແລ້ວກະເມນູເລືອດແປງແດ່. ເຮົາຈະສັບເຄື່ອງໃນມັນໄປຂົ້ວກ່ອນເນາະ ໄປຂົ້ວໄປແກງ ຂົ້ວໃຫ້ມັນສຸກແລ້ວຈຶ່ງມາເຮັດເລືອດແປງເນາະ. ຕອນນີ້ກໍຈະແມ່ນເຮັດອົບ ເພາະວ່າພີ່ນ້ອງຈະມາກິນນຳຫຼາຍຜູ້ຫຼາຍຄົນເນາະມື້ນີ້. ຈຸໜຶ່ງກໍຍັງບໍ່ທັນມາເທື່ອ. ສ່ວນຫຼາຍຕອນນີ້ກໍມີແຕ່ຈຸຜູ້ຊາຍເນາະທີ່ມາກ່ອນ ຈຸຜູ້ຍິງຍັງບໍ່ທັນມາເທື່ອ. ເຂົາຈະເຮັດເມນູປີ້ງແດ່ ມີອົບແດ່ ແລ້ວກະມີເຮັດເລືອດແປງແດ່ເນາະ ຫຼາຍໆຢ່າງຫຼາຍແນວກິນ. ເພາະມື້ນີ້ຕັ້ງຄົວກິນຊື່ໆເນາະ ເພາະວ່າພີ່ນ້ອງມາຢ້ຽມມາຢາມ ແລ້ວກະແມ່ນພາກັນຕັ້ງຄົວໝູໂຕໜຶ່ງເນາະກິນ. ດຽວຈຸຜູ້ຍິງເຂົາຈະຕາມມາ ແລ້ວເຂົາຈະເອົາເບຍເອົາເຫຼົ້າມາຕາມຫາເນາະ ເພາະຕອນນີ້ພວກເຮົາກຳລັງປຸງແຕ່ງຢູ່. ຕອນນີ້ກະຕົ້ມພວກເຄື່ອງໃນໃສ່ອ່ອນກະຖືວ່າແລ້ວເນາະ ເອົາມາເຮັດຈ້ຳແຈ່ວກິນຖ້າເນາະ. ຍັງໄປເຮັດອົບກັບເລືອດແປງຍັງບໍ່ທັນໄດ້ເຮັດເນາະ. ອັນນີ້ຈະແມ່ນຄົວໄປແລ້ວກະກິນໄປພ້ອມເນາະ ເພາະວ່າມື້ນີ້ເປັນມື້ທີ່ສັງສັນກັນຄົວກິນເສີຍໆເນາະ. ເພາະວ່າດົນໆແລ້ວກະຈຶ່ງໄດ້ມາພົບມາພໍ້ກັນເທື່ອໜຶ່ງເນາະ ເພາະວ່າສ່ວນຫຼາຍຈະແມ່ນພາກັນໄປເຮັດວຽກຢູ່ ໄປເຮັດເຮືອນບ້ານເນາະ. ແລ້ວຊ່ວງນີ້ຈະເປັນເວລາເຂົາເຈົ້າພັກໜ້າວຽກ ແລ້ວພາກັນກັບມາບ້ານມາເຮືອນ ແລ້ວກະມາຮ່ວມກິນສັງສັນນຳກັນ. ອັນນີ້ມັນຢູ່ໃນຫ້າງໃນສະໜາມເນາະ ຈະມືດໆແດ່. ອັນນີ້ກະຢູ່ຂ້າງນອກ ເພາະວ່າຈຸປີ້ງກະປີ້ງ ແລ້ວກະກິນໄປພ້ອມເນາະ. ສ່ວນຈຸຜູ້ຍິງກະແມ່ນຈະກິນຢູ່ຂ້າງນອກ ກິນຂ້າງເຕົາໄຟເລີຍ ເພາະວ່າມື້ນີ້ອາກາດໜາວອີ່ຫຼີ. ປີ້ງແລ້ວກະກິນຊຸມແຊວກັນໄປເລີຍເນາະ. ສ່ວນຜູ້ຊາຍຈະແມ່ນກິນຢູ່ເທິງຫ້າງເນາະ ອັນນີ້ເຮືອນແຍກກັນ ເພາະວ່າມັນຫ້າງມັນແຄບເດ້. ສ່ວນຫຼາຍຈະແມ່ນຍິງຈະຢູ່ທາງດ້ານລຸ່ມ. ສຳລັບຄລິບນີ້ກະສັ້ນໆເນາະ ສ່ຳນີ້.